ແຕ່ວ່າແບກກາເຟນີ້ກະ ແບກກາເຟກາຕິມໍນັ້ນແຫຼະພີ່ນ້ອງເອີຍ. ອຸ້ຍ ແຕ່ວ່າໃຫຍ່ຂອງບໍ່ຕຽງເດ້ນີ້. ເບິ່ງນີ້ມີຈັກສາຍພັນ ດຽວຊິອ່ານໃຫ້ພີ່ນ້ອງເພິ່ນເບິ່ງ. ໜຶ່ງນີ້ທິປິກາ ສອງນີ້ຈາວາ ສາມນີ້ຕຸລາເຫຼືອງ ສີ່ນີ້ກະຕວຍ ຫ້ານີ້ເບີບອນ ມີຫ້າຊະນິດພີ່ນ້ອງເນາະ ກາເຟນີ້ ມີຫ້າສາຍພັນ. ນີ້ຈັບແບບນີ້ ນີ້ຈັບ ເອົາອີກອັນໜຶ່ງ ນີ້ ໂອເຄ ໄປແລ້ວ. ຄັນວ່າເບ້ຍສ່ຳນີ້ນີ້ສ່ຳກັນເບິດເດ້ ພໍດີງາມ ພໍດີປູກເລີຍ ໃຫຍ່ສ່ຳນີ້ພີ່ນ້ອງເອີຍ. ຖ້າວ່າປູກໃຫຍ່ສ່ຳນີ້ ມີແຕ່ວ່າຕັດອອກເລີຍ ຖົງໜຶ່ງ ບໍ່ຈຳເປັນຕ້ອງໃສ່ເນາະພີ່ນ້ອງເນາະ. ເພາະວ່າສ່ຳນີ້ໃຫຍ່ສ່ຳນີ້ແລ້ວກະໄຄແນ່ແຫຼະ ປູກສ່ຳນີ້. ນີ້ເປັນເບ້ຍກາເຟກາງເດີ ໂຣບັສຕາ ກາເຟກາງ ກາເຟສູງຍາວໆນັ້ນນະ ນີ້ແຫຼະ. ພ້ອມປູກພີ່ນ້ອງ ເບ້ຍກາເຟນີ້. ຫຼືວ່າຜູ້ໃດຢາກໄດ້ກະສາມາດຕິດຕໍ່ໄດ້ເດີພີ່ນ້ອງເດີ ຕິດຕໍ່ໂດຍຕົງເລີຍທາງບາໂກ ເບ້ຍໜຶ່ງກະ 3000 ກີບເນາະ. ນີ້ປຸ໋ຍທີ່ວ່າຊິໃສ່ ເພິ່ນມາໂບກປະມານໜ້າຈະຮອດທິດແຫຼະພີ່ນ້ອງເນາະ ເພິ່ນໂບກ ແຕ່ວ່າຜູ້ດຽວພຸ້ນເດ້ ແຕ່ວ່າຫຼາຍຄົນໜ້າຈະໄວຢູ່ພີ່ນ້ອງເນາະ. ໄດ້ຍິນທາງນ້ອງຊາຍວ່າ ພາໜຶ່ງນີ້ 400,000 ພາໜຶ່ງນີ້ ພາເບື້ອງຫຼັງມັນ 400,000 ກີບ. ພີ່ນ້ອງເອີຍເນາະ ເປີດພາບມາມື້ນີ້ເດີພີ່ນ້ອງເດີ ກະມາຢູ່ທີ່ບ້ານຂອງເບົາໂກເນາະພີ່ນ້ອງເນາະ. ບັນຍາກາດຍາມເຊົ້າພີ່ນ້ອງເອີຍເນາະ ກະຫຼາຍມື້ ຫຼືວ່າຫຼາຍວັນ ສອງມື້ເດີພີ່ນ້ອງເນາະ ທີ່ວ່າທາງເບົາໂກເອງບໍ່ໄດ້ໄປຖ່າຍຄລິບແດ່ເນາະພີ່ນ້ອງເນາະ. ກະວ່າຊິມາຕັດຫຍ້າແດ່ພີ່ນ້ອງ ຕັດຫຍ້າແລ້ວກະເພື່ອປູກກາເຟນັ້ນເອງເນາະພີ່ນ້ອງເນາະ. ກະມື້ວານນີ້ກະຝົນຕົກພີ່ນ້ອງເອີຍເນາະ ທາງບ້ານກະຕົກຄືກັນພີ່ນ້ອງ ທາງນີ້ນີ້ ແຕ່ວ່າທາງສວນບໍ່ຮູ້ວ່າຊິຕົກຫຼືບໍ່ພີ່ນ້ອງ ຕົກກະຄາວໜຶ່ງດອກພີ່ນ້ອງເອີຍເນາະ. ທາງນີ້ ມື້ທີ່ວ່າເບົາຕຽງລາວປູກກາເຟນະ ກະທາງເບົາໂກເອງມັນບໍ່ໄດ້ເຂົ້າໄປເນາະພີ່ນ້ອງເນາະ. ກໍຄືວ່າຊິຕັດຫຍ້ານັ້ນແຫຼະພີ່ນ້ອງ ຕັດຫຍ້າຂອງຕົນເອງກ່ອນ ໃນຊ່ວງໄລຍະນີ້ເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ບັນຍາກາດຍາມເຊົ້າພີ່ນ້ອງເອີຍເນາະ ແຕ່ວ່າທາງເຮືອນກະ ອັນນັ້ນ ຈ້າງຊ່າງແດ່ມາໂບກແດ່ພີ່ນ້ອງເນາະ ແຕ່ວ່າຊ່າງກະຜູ້ດຽວພີ່ນ້ອງເອີຍ. ຊ່າງເພິ່ນມາເຮັດຜູ້ດຽວເພິ່ນ ແບບໝູ່ຄູ່ກໍບໍ່ໄດ້ມານຳເພິ່ນເນາະ. ນີ້ເປັດ ແຕ່ວ່າມື້ນີ້ເນາະພີ່ນ້ອງເນາະ ກະຊິຂົນເບ້ຍກາເຟໄປປູກນັ້ນເອງເນາະພີ່ນ້ອງ ແຕ່ວ່າເບ້ຍນັ້ນກະໃຫຍ່ແລ້ວເນາະພີ່ນ້ອງເນາະ. ດຽວເຮົາໄປເບິ່ງໄປຊົມນຳກັນພີ່ນ້ອງ ມາ ນີ້ ຕາມມາ ພີ້ ເບ້ຍກາເຟ ແຕ່ວ່າເບ້ຍກາເຟນີ້ກະ ເບ້ຍກາເຟກາຕິມໍນັ້ນແຫຼະພີ່ນ້ອງເອີຍ. ອຸ້ຍ ແຕ່ວ່າໃຫຍ່ຂອງບໍ່ຕຽງເດ້ນີ້ ລຸ້ນດຽວກັນແຫຼະກັບຕົ້ນນີ້ນີ້ ພວກລຸ້ນດຽວກັນ ແຕ່ວ່າຕົ້ນນີ້ນີ້ຖືກອີ່ສັງແຫຼະ ໃສ່ປຸ໋ຍຜິດ ແຕ່ວ່າມັນບໍ່ໃຫຍ່ປານໃດໂຕນີ້ນີ້ ແຕ່ວ່າພວກນີ້ໃຫຍ່ກວ່ານີ້. ກະກ່ອນບໍ່? ໂຕນີ້ກະນຳຫຼັງ ໂຕນີ້ໃນເບື້ອງນີ້ກະນຳຫຼັງພີ່ນ້ອງເອີຍ. ແຕ່ວ່າໂຕນີ້ໃຫຍ່ແລ້ວ ພຸ້ນ ຫຼານ ເຮັດ ຊື້ຂະໜົມໃຫ້ກິນ ຢາກບໍ່? ຄົນຂະຫຍັນພີ່ນ້ອງເອີຍ ຄົນດຸ. ດຽວເອົາຂຶ້ນກ່ອນພີ່ນ້ອງເອີຍ. ແຕ່ວ່າເບ້ຍ ກາບເບ້ຍໂຕນີ້ນີ້ມັນໃຫຍ່ກວ່າເດ້ ໃຫຍ່ກວ່າຂອງອ້າຍຕຽງອີກ ເປັນເບ້ຍກາຕິໝໍ້ນີ້ແຫຼະພີ່ນ້ອງ ທຳມະດາທົ່ວໄປ. ແຕ່ວ່າອັນຂອງບ່າວໂກນບາງທີຊິສັ່ງເປັນເບີໃບບ່ອນ ປະມານນັ້ນ ເບີໃບບ່ອນກັບຈາວາ ຈະເອົາເບ້ຍຈາວາມາປູກ ແຕ່ວ່າບໍ່ຮູ້ວ່າເບ້ຍເທົ່າໃດເດ້ ເພາະຍັງຊິຖາມເພິ່ນຢູ່. ນີ້ ນີ້ ເປັນເບ້ຍກາເຟພີ່ນ້ອງເນາະ ນີ້. ພີ້ ໂຕນີ້ລາຄາຂົ້ວພີ່ນ້ອງເນາະ ຂົ້ວເຂັ້ມ ຂົ້ວກາງ ຂົ້ວອ່ອນ ແຕ່ລະສາຍພັນ ໜຶ່ງ ເບິ່ງນີ້ມີຈັກສາຍພັນ ດຽວຊິອ່ານໃຫ້ພີ່ນ້ອງເພິ່ນເບິ່ງ. ໜຶ່ງນີ້ທິປິກາ ສອງນີ້ຈາວາ ສາມນີ້ຕຸລາເຫຼືອງ ສີ່ນີ້ກະຕວຍ ຫ້ານີ້ເບີບອນ ມີຫ້າຊະນິດພີ່ນ້ອງເນາະ ກາເຟນີ້ ມີຫ້າສາຍພັນ ກາເຟໃນລາວເຮົາ ແຕ່ລະອັນນັ້ນ ແຕ່ລະເບ້ຍກໍຈະແພງຢູ່ພີ່ນ້ອງເອີຍ. ຫຼືວ່າຜູ້ໃດຢາກໄດ້ເບ້ຍກາເຟກໍມາເອົາໄດ້ເດີພີ່ນ້ອງເດີ ຢູ່ບ້ານບ່າວໂກນີ້ ພີ້ ຫຼາຍເລີຍ. ເບ້ຍເທົ່າໃດແມ່ຈະຂາຍ? ເບ້ຍ 3000 ເປັນເບ້ຍກາເຟກາຕິໝໍ້ນີ້ແຫຼະພີ່ນ້ອງເອີຍ. ຫຼືວ່າເອີ້ນອີກ ຕ່າງປະເທດເອີ້ນກະເບ້ຍກາເຟໂຣບັສຕາ ແມ່ນ ເບ້ຍກາເຟອາຣາບິກາເນາະພີ່ນ້ອງເນາະ ເປັນໂຣບັສຕາ ເປັນກາເຟກາງ ອາຣາບິກາເປັນກາເຟກາຕິໝໍ້ທົ່ວໄປເຮົາ. ນີ້ກະກາເຟກາຕິໝໍ້ນັ້ນພີ່ນ້ອງ ຂອງອ້າຍຕຽງໜ້າຈະສ່ຳນີ້. ຮະ? ໄປເອົາມາໄວ້ ເອົາເປັນບໍ່? ບໍ່ເປັນດອກ ມັນເລືອກ. ກຽມໄປປູກ. ພີ້ມາເບິ່ງຝັ່ງນີ້ ແຕ່ວ່າຂອງບ່າວໂກເອງຢູ່ໃນສວນ ບໍ່ຮູ້ວ່າຊິປູກຈັກພັນ ບໍ່ທັນໄລ່. ພີ້ ແຕ່ວ່າເບື້ອງນີ້ນີ້ແມ່ລາວກະໄວ້ກ່ອນ ພີ່ນ້ອງ ກໍເລີຍໃຫຍ່ແຂງແຮງເລີຍໂຕນີ້ນີ້. ແຕ່ວ່າເປັນກາເຟກາຕິໝໍ້ທົ່ວໄປພີ່ນ້ອງ ແບບຫົດຄູ່ມື້ເລີຍນະນີ້. ຕອນນີ້ແມ່ລາວຫົດ ເພິ່ນສະປີກເກີຂ້າງໃນນະ. ຜູ້ໃດຢາກໄດ້ກະຕິດຕໍ່ມາໄດ້ພີ່ນ້ອງເອີຍເນາະ. ພີ້ ດຽວເດືອນ 5 ເດືອນ 6 ເດືອນ 7 ນີ້ກະໄດ້ສ່ຳນີ້ແຫຼະ ພາເບື້ອງນະ. ເບ້ຍກະໃຫຍ່ເຕີບເດີພີ່ນ້ອງເດີ ເບ້ຍກາເຟ. ມື້ນີ້ກະປູກກາເຟກັນນີ້ ທາງນີ້ ນີ້ເປັນຕົ້ນອາໂວກາໂດພີ່ນ້ອງ ອັນນີ້ ເບື້ອງນີ້. ຫຼາຍເລີຍ ໄດ້ຢາກໄດ້ພີ່ນ້ອງເອີຍ ນີ້ ສາມາດຕິດຕໍ່ມາໄດ້ ໄກໄກ ມາເບິ່ງໄດ້ນະພີ່ນ້ອງເນາະ. ເບ້ຍກາເຟກະຢູ່ບ້ານລີເຈືອງ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງເອີຍ. ນີ້ຫຼານລູກ ເອື້ອຍ ເພາະວ່າເພິ່ນກະນອນຢູ່ນີ້ແຫຼະ ເຮືອນເອື້ອຍກະພຸ້ນ ຟາກເບື້ອງພຸ້ນ. ພ້ອມປູກເລີຍນະ ສ່ຳນີ້ ຕໍ່ໄປກະປູກ ປູກລະບຳລຸງ ບາດນີ້ພີ່ນ້ອງເອີຍ ໃສ່ປຸ໋ຍໃສ່ຫຍັງ. ແຕ່ວ່າແມ່ບ່າວກົບປູກນີ້ກະປູກແບບທຳມະຊາດເລີຍພີ່ນ້ອງເອີຍເນາະ ປູກແບບທຳມະຊາດ ກະຄືວ່າຂຸດຂຸມແລ້ວກະປູກເລີຍ. ຮະ? ເອົາໄດ້ຕົວນ້ອຍ ຕົວນ້ອຍບໍ່ເອົາ? ເອີ ນີ້ຕົວນ້ອຍ. ເອີ ນີ້ເອົາຕົວໃຫຍ່ນີ້ ຕົວໃຫຍ່ເອົາ. ເອົາ ໂຈມໄປເດີ. ຫຼານລູກເອື້ອຍພີ່ນ້ອງເອີຍ ເພິ່ນບໍ່ຄ່ອຍໄດ້ຢູ່ນຳແມ່ດອກ ສ່ວນຫຼາຍຢູ່ນຳແມ່ບ່າວໂກນີ້ຫຼາຍກວ່າ. ແບໃຫຍ່ໆເລີຍຈ້າ. ປີປາຍນີ້ ໂອ້ຍ ແຂງ ແບບວ່າຮາກມັນຈົນເກີດເບື້ອງລຸ່ມ ເຫັນບໍ່? ເບ້ຍນີ້ກະໃຫຍ່ເລີຍພີ່ນ້ອງເອີຍ. ຜູ້ໃດຢາກໄດ້ກະສາມາດຕິດຕໍ່ໄດ້ເດີພີ່ນ້ອງເດີ. ເບ້ຍກາເຟຢູ່ບ້ານລີເຈືອງ ເມືອງປາກຊ່ອງ ແຂວງຈຳປາສັກ ລາວໃຕ້ເຮົາ. ປີໂຕນີ້ແຮງໃຫຍ່ພີ່ນ້ອງເອີຍ. ໂອ້ໂທ້ ເຫັນບໍ່? ໃຫຍ່ເລີຍໂຕນີ້. ຕໍ່ໄປກະມີແຕ່ວ່າ ອັນນັ້ນກະໜ້າຈະແມ່ນມັ້ງໂຕນັ້ນ ຖ້າເບິ່ງ. ມາເອົາເອີຍ ຈັບສອງອັນເປັນບໍ່? ນີ້ຈັບແບບນີ້ ນີ້ຈັບ ເອົາອີກອັນໜຶ່ງ ນີ້ ໂອເຄ ໄປແລ້ວ. ມາເລືອກເອົາລັດນີ້ຢູ່ນີ້ ມາເລືອກຢູ່ໝ່ອງນີ້. ເອີຍ ຊິເລືອກເອົາ. ເບ້ຍກະໃຫຍ່ເຕີບ. ໂອ້ຍ ອັນນີ້ຈັບອັນນີ້ ນີ້ນະບ່າວນີ້ ໄດ້ບໍ່? ໄປ. ໜ້າຈະໄດ້ຢູ່ປະມານ 1000 ກວ່າຢູ່ໃນນີ້ ຢູ່ໝ່ອງນີ້ 1000 ກວ່າຕົ້ນ. ປູກນີ້ພໍດີງາມເລີຍພີ່ນ້ອງເອີຍ ສ່ຳນີ້ນີ້ ປາດທົ່ງແລ້ວກະປູກເລີຍ ສ່ຳນີ້ນີ້ແບບວ່າ ຈິລໍມັນກັດບໍ່ໄດ້ເລີຍ ສ່ຳນີ້ນີ້ ໄປກັດພີ້ແຫຼະ ກັດຍອດເທິງແຫຼະ ຈິລໍຫັ້ນ ຈິລໍ ຫຼືວ່າຂີ້ໂປ່ມຫັ້ນ. ເອົາ ໂຕນີ້ບໍ່ແມ່ນເບ້ຍເດ້ພີ່ນ້ອງເດີ ປູກຢູ່ລຸ່ມເລີຍ. ເມື່ອກີ້ບ່າວໂກຄິດວ່າເບ້ຍ ມັນບໍ່ແມ່ນ. ແຕ່ວ່າໂຕນີ້ນີ້ປູກຢູ່ອັນນັ້ນ ສວນແມ່ບ່າວໂກເນາະພີ່ນ້ອງເນາະ ແຕ່ວ່າຂອງບ່າວໂກເອງຍັງບໍ່ທັນໄດ້ສຳເລັດ. ໄດ້ນີ້. ເອີ ໂອ້ຍ ມາຈົມ ມາຈົມນີ້ນະ ໄວ ຕົວໃດມັນນ້ອຍກໍບໍ່ເອົາ ຕົວມັນໃຫຍ່ນີ້. ພໍດີປູກ. ເຫັນບໍ່ໜູກິກ? ໄປ ຄັນວ່າເບ້ຍສ່ຳນີ້ນີ້ ສ່ຳກັນເບິດເດ້ ພໍດີງາມ ພໍດີປູກເລີຍ ໃຫຍ່ສ່ຳນີ້ພີ່ນ້ອງເອີຍ. ຖ້າປູກໃຫຍ່ສ່ຳນີ້ ມີແຕ່ວ່າຕັດອອກເລີຍຖົງໜຶ່ງ ບໍ່ຈຳເປັນຕ້ອງໃສ່ເນາະພີ່ນ້ອງເນາະ. ເພາະວ່າສ່ຳນີ້ໃຫຍ່ສ່ຳນີ້ແລ້ວກະໄຄແນ່ແຫຼະ ປູກສ່ຳນີ້. ໄປ ໄປ ເອົາໄປ ເອົາໄປ ໄປ ໄປ ເອົາໄປ ເອົາໄປ ໄປ ໄປ ເອົາໄປ ເອົາໄປ. ປະ ຢາກມີສວນເປັນຂອງຕົນເອງພີ່ນ້ອງ. ຢ້ານວ່າມື້ໃດມື້ໜຶ່ງ ແບບວ່າ ແບບຍອດວິວບໍ່ໄປ ໄປຖ່າຍຄລິບບໍ່ປັງ. ບໍ່ຮູ້ວ່າອະນາຄົດມັນຊິເປັນຈັ່ງໃດ. ນີ້ເປັນເບ້ຍກາເຟກາງເດີ ໂຣບັສຕາ ກາເຟກາງ ກາເຟສູງຍາວໆນັ້ນນະ ນີ້ແຫຼະ. ກາເຟກາງນີ້ ກໍປົນກັນໄປ ກາເຟກາງກັບກາເຟກາຕິມໍ. ເອົາ ເອົາໄປ. ເອົາໄປ ເອົາໄປ. ໃຜພາຈະເວົ້າມຶງ ບໍ່ ບາ. ນີ້ ປາກອນ ມາເອົານີ້ ປາກອນຕົວນີ້ ຍັງງາມໆ ພີ່ນ້ອງ ຍັງງາມໆເລີຍ ເຫັນບໍ່? ວ້າວ ເບ້ຍໃຫຍ່ນີ້ ສ່ຳນີ້ ໃຫຍ່ ໂອ້ ໃຫຍ່ຂະໜາດເລີຍນີ້ ພີ່ນ້ອງເອີຍ. ພໍດີປູກນະ ສ່ຳນີ້ນີ້ ແບບມັນທົນທານແລ້ວ ສ່ຳນີ້ນີ້. ເອົາໄປໄງ ເອົາໄປ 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 ເອົານີ້ ເອົາມາຕົງນີ້ ເອົາໝົດເດີ. ທຳອິດກະວ່າ ບໍ່ໂກກະວ່າຊິເອົາຕົວນີ້ແຫຼະ ພີ່ນ້ອງ ໃຫ້ປູກ ແຕ່ວ່າຊິເສີມເອົາເບ້ຍພິເສດແດ່ ແລ້ວກະກາຕິມໍແດ່ ປົນເປກັນໄປ ພີ່ນ້ອງເນາະ. ຖ້າຊິເອົາເບ້ຍພິເສດກະຢ້ານເງິນບໍ່ພໍ ຢ້ານງົບປະມານບໍ່ພໍ ເພາະວ່າເບ້ຍມັນແພງເດ້. ຖ້າວ່າຊິກາເອງກະພຸ້ນແຫຼະ ເດືອນ 7 ເດືອນ 8 ພຸ້ນແຫຼະ ຄັນວ່າກາເອງມາປູກ. ນີ້ນະ ເອົາໂຕນີ້ນີ້. ຮຶບ ປະ. ພໍບໍ່ແມ່ ພໍແລ້ວ. ບັນຍາກາດຍາມເຊົ້າເນາະພີ່ນ້ອງເນາະ ຕາເວັນກຳລັງຂຶ້ນ. ນີ້ມາເອົານີ້ ໃຫ້ມັນເບິດນີ້ ນີ້. ພໍແລ້ວນະ. ເອົາມາໂຕເລືອກນີ້ໃຫ້ມັນເບິດ. ເບິດບໍ່? ຍັງ ໄປເອົາ. ຈະນັບຢູ່ບໍ່? ບໍ່. ມາເບິ່ງປຸ໋ຍນີ້ ຕົວໃສ່ປຸ໋ຍ ປຸ໋ຍອັນນີ້ພີ່ນ້ອງເອີຍ. ປຸ໋ຍ ຊ່າງນະ ປຸ໋ຍ ພີ້ ປຸ໋ຍອັນນີ້ ເປັນປຸ໋ຍຫວຽດ ແມ່ນປຸ໋ຍຫວຽດ ປຸ໋ຍລາວນັ້ນແຫຼະ. ຂຸນອົງຄະທາດຊີວະພາບ ໂຮງງານຜະລິດຂຸນອົງຄະທາດຊີວະພາບ ສຸກຮຸ່ງເຮືອງ ນ້ຳໜັກ 50 ນ້ຳໜັກສຸດ 50 ກິໂລ ມີກາເຟແດ່ ກ້ວຍແດ່ ມັນຕົ້ນແດ່ ແລ້ວກະຢາງພາລາແດ່ພີ່ນ້ອງເອີຍ ແລ້ວກະເຂົ້າ ແຕ່ວ່າເຂົ້າບໍ່ຮູ້ວ່າໃຊ້ໄດ້ບໍ່. ໂອເຄ ອັດມັນນີ້ ອັດບັດນີ້. ນີ້ ເບຍກາເຟ ພ້ອມປູກພີ່ນ້ອງເອີຍ ເບຍກາເຟນີ້ ຫຼືວ່າຜູ້ໃດຢາກໄດ້ກະສາມາດຕິດຕໍ່ໄດ້ເດີພີ່ນ້ອງເດີ ຕິດຕໍ່ໂດຍຕົງເລີຍທາງບ່າວໂກ ເບຍໜຶ່ງກະ 3000 ກີບເນາະ. ນີ້ປຸ໋ຍທີ່ວ່າຊິໃສ່ ນີ້ ພໍດີເດ້ ງາມໆ ເບຍກາເຟນ້ອງ ເຫັນບໍ່? ແລ້ວກະເບື້ອງນີ້ກະຍັງຄືກັນພີ່ນ້ອງເນາະ ນີ້ ແຕ່ວ່າເບື້ອງນີ້ນີ້ຊິການຳຫຼັງ ການຳຫຼັງໂຕນີ້ ຖ້າໃຫຍ່ແລ້ວກະສ່ຳນີ້ຄືກັນພີ່ນ້ອງເນາະ. ມາເບິ່ງເຮືອນພີ່ນ້ອງເອີຍ ພີ້ແຫຼະ. ຕອນນີ້ທາງຊ່າງເພິ່ນມາໂບກໃຫ້ແລ້ວ ເພິ່ນວ່າ ອັນນັ້ນ ຜາໜຶ່ງນີ້ 400,000 ເພິ່ນວ່າ ຜາໜຶ່ງນີ້ 400,000 ແບບນີ້ນີ້ 400,000 ຜາໜຶ່ງ ໂຕນີ້ກັບໂຕນີ້ ທາງຊ່າງເພິ່ນ ແຕ່ວ່າຊ່າງເພິ່ນທະຫານດອກພີ່ນ້ອງເນາະ. ເພິ່ນເລີ່ມໂບກແລ້ວ ປະມານ 4-5 ວັນນີ້ແຫຼະ ເພິ່ນມາໂບກເດ້ ແຕ່ວ່າເພິ່ນມາກັບຜູ້ດຽວເລີຍພີ່ນ້ອງເອີຍ ເພິ່ນມາຜູ້ດຽວ ບໍ່ມີໃຜມາຊ່ວຍເພິ່ນ ແບບວ່າຄົນງານເພິ່ນຫັ້ນບໍ່ມານຳ. ນີ້ໜ້າຈະຢຸດລະມັ້ງນີ້ ນີ້ ກະຍັງເບື້ອງນີ້ ເບື້ອງນີ້ຍັງບໍ່ທັນໄດ້ ບໍ່ທັນໄດ້ໂບກ. ເພິ່ນມາໂບກປະມານ ໜ້າຈະຮອດທິດແຫຼະພີ່ນ້ອງເອີຍເນາະ ເພິ່ນໂບກ ແຕ່ວ່າຜູ້ດຽວພຸ້ນເດ້ ແຕ່ວ່າຫຼາຍຄົນໜ້າຈະໄວຢູ່ພີ່ນ້ອງເອີຍເນາະ. ໄດ້ຍິນທາງນ້ອງຊາຍວ່າ ພາໜຶ່ງນີ້ 400,000 ພາໜຶ່ງນີ້ ພາເບື້ອງຫຼັງມັນ 400,000 ກີບ. ນີ້ ເພິ່ນມາໂບກມື້ນັ້ນ ມື້ທຳອິດເພິ່ນຫ້ອງນີ້ແຫຼະ ເພິ່ນໂບກ ມື້ທຳອິດຢູ່ແຕ່ເຄິ່ງໂຕນີ້ ແລ້ວກະນີ້ຢູ່ເທິງ ເພິ່ນໂບກມື້ທຳອິດ ກະຖືວ່າກຽມເນາະພີ່ນ້ອງເນາະ. ບ່າວໂກ້ກະກຽມລົງມືຕັດຫຍ້າປູກກາແຟຄືເກົ່າ ພີ່ນ້ອງເອີຍ. ບັດນີ້ກະທາງບ່າວໂກ້ເອງກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ທ້າຍນີ້ກະບໍ່ມີຫຍັງຫຼາຍ ກະຂໍອວຍພອນໃສ່ໃຫ້ທຸກຄົນ ຫຼືວ່າ FC ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ຫຼິ້ນປີໃໝ່ກະຄ່ອຍໆຫຼິ້ນເດີພີ່ນ້ອງເດີ ຢ້ານວ່າລະມັດລະວັງເນາະພີ່ນ້ອງເນາະ. ໄປຫຼິ້ນປີໃໝ່ກະຂໍໃຫ້ທຸກຄົນຈົ່ງສະຫວັດດີພາບເນາະພີ່ນ້ອງເນາະ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ທ້າຍນີ້ບ່າວໂກ້ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກ້ເນາະພີ່ນ້ອງເນາະ. ບາຍບາຍ.